ລົງເທື່ອທີສາມນີ້ ໜຶ່ງ ສອງ ສາມ. ໂອ້ ສ່ຳກັບໃບໄມ້ພີ່ນ້ອງເອີຍ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຄົນ. ຕອນນີ້ສຽງບໍ່ຮຽງກໍຍັງປ່ຽນຢູ່ ຄືວ່າມື້ນີ້ວ່າຊິກັບໄດ້ ແຕ່ວ່າບໍ່ຮູ້ວ່າຊິໄດ້ກັບຫຼືບໍ່. ຕອນນີ້ນັ້ນ 11 ໂມງ 42 ນາທີ ເພາະວ່າເຮົາກໍໄປແປງລົດ ໄປເຊັກລົດນະ ປ່ຽນກາບເບກ ປ່ຽນນ້ຳມັນເຄື່ອງ ເບິດຫຼາຍ ຫຼາຍຢ່າງນະ ກະ 2,450,000. ມື້ວານນີ້ເຕີມນ້ຳມັນກະ 1,320,000. ແລະຕອນນີ້ ອັນ ທາງຄອບຄົວບ່າວພານ ກໍຄືພາທ່ຽວວັງນ້ຳເຢັນຢູ່ທາງໃນນີ້. ເບິ່ງຜານະພີ່ນ້ອງ ສູງ ສູງອີ່ຫຼີລໍພຸ້ນ ວິວງາມແຮງ. ວັງນ້ຳເຢັນ. ເຮັດແນວໃດ? ຄົນໜຶ່ງ 20 ເດັກນ້ອຍເດ້. ໂດຍ ເອົາ ຂໍອະນຸຍາດຖ່າຍໂດຣນ ບິນໂດຣນໄດ້ບໍ່? ໂອ້ ໂດຍ ຂອບໃຈ. ໂອ້ ຜາສູງອີ່ຫຼີ. ຜາສູງແຮງອີ່ຫຼີ. ເຄີຍມີຄົນຂຶ້ນຢູ່ເທິງບໍ່ພານ? ຂຶ້ນໄດ້ບໍ່ເທື່ອນີ້ນະ? ໄດ້. ຂຶ້ນໄປທາງໃດ? ມີທາງບໍ່? ຕອນເຮົາ ເຂົາຂຶ້ນລຽບ ເຂົາຂ້າມໄປຟາກພຸ້ນ ແລ້ວມີເພິ່ນຂຶ້ນ ຂຶ້ນສະພານ. ພິລຶກແຮງຢູ່ພຸ້ນ. ກຳລັງ ເດ້ ແມ່ລິນເພິ່ນມາຮອດກ່ອນແລ້ວ. ວັງນ້ຳເຢັນ ຄັ້ງແລກເລີຍທີ່ໄດ້ມານີ້ ຊິໄດ້ເຫັນແບບສະຖານທີ່ທຸກຢ່າງກໍເປັນຄັ້ງແລກເບິດເລີຍ. ມັນຈະມີຂົວ ໂອ້ ນ້ຳໃສແຮງອີ່ຫຼີ. ໂອ້ ນ້ຳໃສຄັກອີ່ຫຼີ. ອູ້ ປານີ້ ສະບາຍດີແມ່. ສະບາຍດີລູກ ສະບາຍດີ. ໂອ້ ໂອ້ ເຢັນຄັກອີ່ຫຼີ. ໄປເອົາຫຼານເດີ ເອົາກະປູທີ່ເຈົ້າ ຊົມຊື່ອີ່ຫຼີ. ໂອ້ ມີປາອີກນະ ປາຈາບນະ. ໂອ້ໂຫ ປາ ໂອ້ ປາຫຼາຍດີ. ໂອ້ ປານີ້ພີ່ນ້ອງເອີຍ. ປາຊິວ ປາຈາບ ນ້ຳຂຽວ. ໂອ້ ຫຼິ້ນນ້ຳຄັກແທ້ ຫຼິ້ນນ້ຳຄັກແທ້. ບໍ່ຢ້ານປາບໍ່? ບໍ່ຢ້ານປາບໍ່? ເບິ່ງປາຂ້າງຫຼັງນະ. ຫຼິ້ນນ້ຳແລ້ວບໍ່ຢາກຂຶ້ນ. ທຸງປານີ້ ນີ້ປາໃຫຍ່ເລີ່ມມາແລ້ວນີ້. ໂອ້ ປາຫຼາຍດີ. ໂອ້ ປາຈາບຖ້າມັນຂຶ້ນມາແຮງຫຼາຍ ເນາະ. ຂຶ້ນມາເປັນເຕັມເລີຍ. ເອົາບໍ່ໄດ້ເດ້ເນາະ. ເຂົາບໍ່ໃຫ້ຈັບ ບໍ່ໃຫ້ລ່າເດ້ເນາະ. ພຸ້ນນະ. ອໍ ສ່ຳກັບໃບໄມ້ພີ່ນ້ອງເອີຍ. ອໍ ໂພດໂພອີ່ຫຼີ. ປາດໂທ້ ແມ່ນວ່າບໍ່ໄດ້ ແມ່ນວ່າຢູ່ໃນເຮີ ແມ່ນວ່າຢູ່ໃນເຮີ ຮຸຍທາງນີ້ ດອງທີ່ ອໍ ເອົາມອງລົງນີ້ ຢ້ານປິດບໍ່ທັນ. ນີ້ ສຸດສາຍເລີຍນີ້. ນ້ຳມັນອົບຈ້າ ອັນນີ້ນະ ກະເບີນ ອັນຊະ ອັນນະ ປານີ້ສະອອນອີ່ຫຼີ ເບິ່ງທາງໃຕ້ນີ້ ມີແຕ່ປາ ປາຈາບໂຕບັກໃຫຍ່. ເບີນເອົາໄຂ່ເລີຍ ນີ້ກໍເສີດເລີຍ. ໂອ້ ພີ້ ໂອ້ ໂອ້ ຕັ້ງໄມ້ນີ້ອັນ ໂອ້ຍ ຄົນຕ່າງປະເທດພຸ້ນ. ໂອ້ ຜົມເພິ່ນຍາວເດ້. ນີ້ ປານີ້ເບິ່ງເດີ ປູດ ມັນເປັນວັງສະຫງວນ ເຂົາເຈົ້າສະຫງວນບໍ່ໃຫ້ລ່າສັດນ້ຳສັດປ່າ ເບິ່ງປານີ້. ເຮົາເບິ່ງບ່ອນໃດມີຫີນນັ້ນ ຄືວ່ານ້ຳມັນຈະໃສ ໃສເປັ່ງເລີຍ ແບບເຫັນເບິດທຸກຢ່າງເລີຍນະ. ຄືທາງພື້ນ ທາງໃຕ້ນະ ມັນຈະໃສເປັນພິເສດເລີຍ ໃສໄປຮອດພຸ້ນນະ. ບໍ່ຮູ້ວ່າຊິຍາວໄປຮອດທາງໃດ. ທາງນີ້ມັນຈະມີຂົວ ອັນນີ້ຄືບໍ່ນ້ຳເຢັນຫັ້ນນະ ທີ່ນັກທ່ອງທ່ຽວສ່ວນຫຼາຍເພິ່ນມາທ່ຽວຊົມພຸ້ນ. ທາງພຸ້ນກໍມີຊາວຕ່າງຊາດພຸ້ນ. ໂອ້ ນ້ຳເຢັນເລີຍພີ່ນ້ອງ ແບບແຄມປິງນີ້ເໝາະສຸດເລີຍ. ແຕ່ທາງເທິງມັນກໍເປັນຜານະ ເປັນຕາຢ້ານຢູ່ ຄັນຍາມຝົນ ຢ້ານພວກຫີນພວກຫຍັງມັນໄຫຼລົງມານະ. ຢູ່ໜ້ອຍໜຶ່ງເຮົາກໍຊິກັບແລ້ວ ເພາະວ່າເຮົາກໍບໍ່ມີເວລາພໍນະ ມາສົ່ງນ້ອງ ເຮົາກໍມີວຽກມີງານຄືກັນທາງບ້ານ ແຕ່ວ່າກໍຕ້ອງມາສົ່ງນະ ຄັນເຮົາບໍ່ມາສົ່ງກໍບໍ່ມີໃຜມາສົ່ງ ກໍເລີຍຈຳເປັນຕ້ອງມາສົ່ງ. ຮ່າງກາຍຍັງເມື່ອຍ ສຽງກໍຍັງແຫບ ຍັງປ່ຽນຢູ່ຕອນນີ້. ບໍ່ໄດ້ສະອອນຫຍັງດອກ ສະອອນແບບທຳມະຊາດງາມ ແລ້ວກໍປາຫຼາຍ ເພາະປານີ້ຄືຊິບໍ່ມີໃຜເອົາມາກິນມັນ. ເບິ່ງທາງໃດກໍເຕັມຢູ່ນີ້ ໂອ້ ໄປຮອດພຸ້ນ. ແຕ່ປາອື່ນບໍ່ເຫັນເລີຍ ພວກປາລ້ຽງປາຫຍັງ ໜ້າຈະບໍ່ໄດ້ລ້ຽງໄວ້. ເບິ່ງແນວນີ້ໜ້າຈະມີພວກປາຄໍ່ນຳ ປາຄໍ່. ໂອ້ ໂອ້ ປາຫຍັງນະພີ່ນ້ອງ? ໜ້າຈະມີພວກປາຄໍ່ ແລ້ວກໍປາດຸກ ປາກັງ ພວກອຽນ. ນ້ຳນີ້ສ່ຳກັບນ້ຳໃນຕຸກເລີຍ ຄວາມແບບ ຄວາມໃສປິງ. ປາກໍອຸດົມສົມບູນ. ງາມ ງາມ ຝູງແມງກະເບືອ. ເສຍດາຍເຮົາກໍບໍ່ໄດ້ມີເວລາດົນນະ ເພາະວ່າແມ່ລິນເພິ່ນກໍຟ້າວແດ່. ຕຳປວຍເບຍຊ່ອງ ສະບາຍດີ ຄຸນມີ ສະບາຍດີ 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 ສະບາຍດີໄວ້ ສະບາຍດີ ສະບາຍດີ ບໍ່ໄດ້ຂຶ້ນຮອດບ້ານບໍ່ ຄຸນມີ? ສະບາຍດີ ມັນຫິວເຂົ້າ ນີ້ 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 ມັນເຫັນແລ້ວ ຂະໜົມມັນນະ ມັນຫິວເຂົ້າ ໄປຫັ້ນ ຜູ້ ບໍ່ຄ່ອຍມີອາຫານ. ພໍຍາດກັນຢູ່. ໄດ້ດິນ ມັນມາຍາດດິນອີກ. ຮະ ດິນ ມາເອົາຂອງ. ໂອ້ໂຫ ມີແຕ່ປາໃຫຍ່ເລີຍ. ໂອ້ໂຫ ເອົາພັກກັນເດີ ຢູ່ນຳນ້ຳໄດ້ກອງນີ້ນະ. ໄລ່ເລີຍ ໄລ່ຈັບເລີຍບັດນີ້ ໄລ່ຖ່າຍເລີຍ. ບໍ່ເປັນຫຍັງ ຊິບອກ ເອົາຕາຕະໂຕນລົງໄປຫ້ອມເອົາຕຸປາອະ. ໄປບໍ່? ໄປໂລດ. ເດ້ ຢູ່ຄົນລະຊັ້ນ ຊັ້ນເອີຍ ຊັ້ນລຸ່ມ. ຄັນວ່າລ້ຽງປາແບບຫຼາຍຊະນິດ ມັນຄືຊິຄັກກວ່ານີ້. ຮະ? ທອງ ຂາຍອອມສິນນະເຍີ. ໂອ້ຍ ເດີ ປາ ເຮັດໜ້າທີ່ຂອງອ້າຍ. ໂອ້ ເຢັນຄັກນີ້ ປາດ ສ່ຳນ້ຳກ້ອນເລີຍນີ້. ເຢັນຄັກອີ່ຫຼີເນາະ. ໂອ້ ເຢັນຄັກອີ່ຫຼີ. ຢູ່ໄດ້ບໍ່? ຢູ່ບົນມືຢູ່ໄດ້ບໍ່? ໄດ້ບໍ່ ຢູ່ບົນມື? ໄດ້ບໍ່? ບໍ່ ບໍ່ໄດ້ເນາະ. ບໍ່ເຖິງ. ພໍດີຕັບແຂງເລີຍ. ອໍ ປາດ ນ້ຳໂຄດເຢັນເລີຍພີ່ນ້ອງເອີຍ. ສ່ຳນ້ຳກ້ອນ ໃຫ້ແຊ່ຈັກ 4-5 ຊົ່ວໂມງນີ້ ໜ້າຈະຢູ່ບໍ່ໄດ້. ລົງບາດດຽວນີ້ວ່າຊິບໍ່ລົງແລ້ວ ແຕ່ວ່າພໍດີເຫັນແບບວ່າມັນໃສດີນະ ສະອອນນ້ຳ ນ້ຳມັນໃສດີ ກໍເລີຍຢາກລອງອາບເບິ່ງ. ເບິ່ງປານີ້ ປາ ແຕ່ວ່າປາໃຫຍ່ສຸດກໍປະມານ 3 ນິ້ວນີ້ແຫຼະ ເກີນນີ້ກໍບໍ່ຄ່ອຍເຫັນ. ຜູ້ເທົ່ານັ້ນເອື້ອຍຫຼານກໍພາກັນອາບບັດນີ້. ບໍ່ເຫັນລົງ ພາກັນລົງເບິດທຸກຄົນເລີຍບັດນີ້. ລົງໄປສອງເທື່ອແລ້ວ ເບິ່ງ ລົງເທື່ອທີສາມນີ້ ໜຶ່ງ ສອງ ສາມ. ໂອ້ຍ ເຢັນອີ່ຫຼີ. ເຢັນອີ່ຫຼີ ເຢັນ ໂອ້ ເຂົາຢູ່ບົນມືບໍ່ໄດ້ນີ້. ແມ່ນບໍ່? ຢູ່ແຄ່ນີ້ປະມານ 10 ນາທີກໍຄືວ່າ ໂອ້ ຄັນຍາມໜາວບໍ່ໄດ້ ຍາມນີ້ຍັງໜາວ. ຕອນນີ້ພໍດີກິນພັນປາອີ່ມຮຽບຮ້ອຍ ກະຊິເດີນທາງກັບບ້ານແລ້ວພີ່ນ້ອງເອີຍ. ເບິ່ງນັກທ່ອງທ່ຽວກະເລີ່ມທະຍອຍກັນເຂົ້າມາຢູ່ ຫຼາຍໆພຸ້ນນະ. ນ້ຳກະງາມພີ່ນ້ອງ ຂຽວໃສເຢັນເປັ້ງເລີຍ. ມີຊາວຕ່າງປະເທດຫຼາຍໆປະເທດທີ່ມາຢ້ຽມຊົມສະຖານທີ່ທ່ອງທ່ຽວວັງນ້ຳເຢັນ. ໂອ້ ປາໂດດຄັກອີ່ຫຼີ ບໍ່ເຈັບບໍ່ນໍ? ເຮົາກະຄ່ອຍເກັບພາບເປັນຄວາມຊົງຈຳແຕ່ລະຄັ້ງໜຶ່ງທີ່ໄດ້ມາ. ປາດ ຮ້ອນອີ່ຫຼີປະນີ້. ແຕ່ເສຍດາຍຍາມຝົນນະ ເພິ່ນວ່າຖ້ວມເບິດແຖວນີ້ນະ. ຄັນຍາມນີ້ລະກະໂອເຄຢູ່ ງາມຢູ່ ແຕ່ວ່າຍາມຝົນນັ້ນຖ້ວມ. ໃນໃຈກໍຢາກໄປຫຼາຍບ່ອນ ຫຼາຍສະຖານທີ່ຢູ່ ແຕ່ວ່າເວລາເຮົາກະຈຳກັດ ເພາະເຮົາກະຍັງບໍ່ເສັດສິ້ນວຽກງານ ອັນບາງສິ່ງບາງຢ່າງກະທັນໄດ້ເຄຍໃຫ້ມັນແລ້ວຢູ່ບ້ານນະ. ຢືມຂອງຜູ້ນັ້ນ ຊື້ຂອງຜູ້ນີ້ ກໍບໍ່ທັນໄດ້ຈ່າຍເບິດ ບໍ່ທັນໄດ້ຊຳລະເບິດ ກໍເລີຍຕ້ອງໄດ້ກັບໄປເຄຍງານກ່ອນ ແລະມີໂອກາດກໍຄ່ອຍມາໃໝ່. ລົດຈັກເຂົ້າມາຈອດທາງໃນ ແຕ່ວ່າລົດໃຫຍ່ມັນຈອດໄວ້ທາງນອກ ກໍຄືເພິ່ນເກັບຄົນລະ 20,000 ກີບ. ຫຼັງຈາກເຮົາຖ່າຍຢູ່ລຸ່ມຮຽບຮ້ອຍ ເຮົາກໍມາເກັບພາບມຸມສູງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ຄືວັງນ້ຳເຢັນ ເມືອງຄຳເກີດ ແຂວງບໍລິຄຳໄຊ ເຊິ່ງຫ່າງຈາກຕົວເມືອງແມ່ນປະມານ 32 ກິໂລຈາກຫຼັກ 20. ເຊິ່ງນ້ຳນີ້ບອກເລີຍວ່າເຢັນ ແລະກະໃສ. ເຢັນນີ້ແມ່ນສຸດຍອດເລີຍ ຂະໜາດຍາມຮ້ອນ ຖ້າແມ່ນນ້ຳຍາມລະດູໜາວ ແມ່ນບໍ່ສາມາດລົງໄດ້ເລີຍ. ແລະກະຊ່ວງນີ້ເປັນຊ່ວງທີ່ເໝາະທີ່ສຸດ ເພາະເຮົາສັງເກດເບິ່ງນັກທ່ອງທ່ຽວທີ່ເຂົ້າມາທ່ຽວມາຊົມຫຼາຍແຮງ ເປັນຕົ້ນແມ່ນຕອນແລງ ຕອນບ່າຍໂມງນະ ຫຼາຍອີ່ຫຼີ ບໍ່ວ່າຄົນໃນພື້ນທີ່ ແລະ ຄົນຈາກຕ່າງເມືອງຕ່າງແຂວງ ເຊິ່ງເປັນອີກແລນມາກໜຶ່ງຂອງເມືອງຄຳເກີດ ບໍລິຄຳໄຊ ເຮັດໃຫ້ມີລາຍຮັບຈາກນັກທ່ອງທ່ຽວ. ນີ້ຄືແນມໄປທາງທົ່ງນາ ແຕ່ໃນຍາມຝົນຈະເຮັດໃຫ້ແຖວນີ້ນັ້ນນ້ຳຖ້ວມໄປເບິດ. ຖ້າວ່າມາເຂົ້າຈຸດນີ້ໄດ້ ກໍຕໍ່ເມື່ອຕ້ອງໄດ້ຂີ່ເຮືອເທົ່ານັ້ນ. ຖະໜົນຫົນທາງທຸກຢ່າງມັນຈະຖ້ວມເບິດທັນລະດູຝົນ. ສະຖານທີ່ນີ້ຈະປົກຄຸມໄປດ້ວຍຕົ້ນໄມ້ ແລະກະຜາຫີນສູງ. ເຊິ່ງບ່າວຮຽງເອງກະບໍ່ໄດ້ຮູ້ຂໍ້ມູນລາຍລະອຽດປານໃດ ເພາະວ່າບໍ່ໄດ້ເອົາຂໍ້ມູນນຳຜູ້ໃດ, ແຕ່ວ່າເຫັນມັນສວຍງາມກະເລີຍອົດບໍ່ໄດ້ນະ ຈັບພາບຖ່າຍເລັກໆນ້ອຍໆ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ໄດ້ເບິ່ງ ໄດ້ສຳຜັດນຳກັນ. ສະຖານທີ່ທ່ອງທ່ຽວແຫ່ງນີ້ ຕາມທີ່ບ່າວຮຽງສັງເກດເຫັນ ກໍຄືເປັນສະຖານທີ່ທ່ອງທ່ຽວທີ່ກຳລັງເລີ່ມສ້າງໃໝ່, ຄົນຮູ້ຈັກໜ້ອຍ. ມື້ນີ້ບ່າວຮຽງກໍດີໃຈທີ່ໄດ້ພາຄອບຄົວໄດ້ເດີນທາງໄປໄກ ກໍຄືໄປສົ່ງນ້ອງດາຢູ່ບ້ານຜົວ ກໍຢູ່ບ້ານໜອງປອງ ເມືອງຄຳເກີດ ແຂວງບໍລິຄຳໄຊ. ດີໃຈສຸດໆ ກໍຄືທາງເຈົ້າພາບຝ່າຍຊາຍເພິ່ນກໍຕ້ອນຮັບຢ່າງດີ. ສຳລັບ EP ນີ້ ບ່າວຮຽງເອງກໍຂໍຂອບໃຈນຳພໍ່ແມ່ພີ່ນ້ອງທຸກຄົນທຸກທ່ານ, ຂອບໃຈນຳ FC ທຸກໆຄົນ ແລະ ຍາດພີ່ນ້ອງທຸກໆທ່ານທີ່ເຂົ້າມາເບິ່ງມາຊົມ. ສຳລັບ EP ນີ້ ບ່າວຮຽງເອງກໍຂໍອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ ແລ້ວເຈີກັນໃໝ່ໃນວິດີໂອໜ້າ. ສຳລັບ EP ນີ້ໄປກ່ອນເດີພີ່ນ້ອງເດີ, ຂອບໃຈຫຼາຍໆ, ຂໍໃຫ້ທຸກຄົນໂຊກດີ, ບາຍບາຍ.